ກາຍມາພໍດີເຫັນລູກຫຼານເນາະ ມາແຕ່ໂຮງຮຽນ ໂອ້ຍ ຕາກະບາບເນາະ ໂສ້ລົດຕົກນີ້. ອາຍ. ມັນຊິແປງໄດ້ຢູ່ບໍ່ເນາະນີ້ເນາະ ໂສ້ລູກຍານລີລູກນະ ບໍ່ມີກະແຈບໍ່ລູກ. ເອົາ ແລ້ວ ແລ້ວບາດນີ້ ສຳເລັດ. ເອົາ ຄ່ອຍເມືອລູກ ເອົາ ຈັບ ຮຽບຮ້ອຍເນາະ. ໄປລູກ ໄປ ໄປ ບາຍບາຍ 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 ໂອເຄ ໂອເຄ ເອົາ ຮອດເຮືອນຮອດຊານລູກ. ທັກທາຍສະບາຍດີໝູ່ເພື່ອນສູ່ຜູ້ສູ່ຄົນ ມື້ນີ້ຊິພາໄປເຮັດບຸນນຳກັນເນາະ ຈະໄປຖວາຍເງິນສ້າງສາລາໂຮງຄຳມື້ນີ້. ເອົາ ຖືວ່າເນາະ ມາຮອດແລ້ວເນາະ ບ້ານໂຄກເງາະເນາະ ຖືວ່າມື້ນີ້ຈະມາຖວາຍເງິນໃຫ້ແກ່ວັດ ເພື່ອເພິ່ນຈະສ້າງສາລາໂຮງຄຳເນາະ ຖືວ່າເປັນວັດ ວັດບໍ່ໃຫຍ່ ວັດບ້ານນ້ອຍເນາະ ໃຜມີໃຈໃສສັດທາເນາະ ກໍເຊີນຊວນເນາະ ມາປະກອບສ່ວນນຳກັນເນາະ ສ້າງສາລາໂຮງຄຳເນາະ ສ້າງ ສະນັ້ນເຮົາຈະເຂົ້າໄປທາງໃນບ້ານເລີຍເນາະ ສະນັ້ນໄປ. ສຳລັບບ້ານໂຄກເລາະນີ້ ແມ່ນຂຶ້ນກັບເມືອງຈຳພອນ ແຂວງສະຫວັນນະເຂດ ຈາກທາງແຍກເຂົ້າໄປສາມແຍກ ກໍຈະຕົກຢູ່ປະມານກິໂລປາຍ. ຮອດສະຖານທີ່ວັດແລ້ວ. ສຳລັບວັດບ້ານໂຄກເລາະນີ້ກໍບໍ່ໃຫຍ່ປານໃດເນາະ ຖືວ່າມີສາລາໂຮງຄຳ ແລ້ວກໍມີກຸດເນາະ ກຸດທີ່ຍາທ່ານນອນຫັ້ນ ແລ້ວກໍມີຫໍແຈກ ແລ້ວກໍມີທາດນ້ອຍໆເນາະ ຖືວ່າບໍ່ໃຫຍ່ປານໃດ. ເພິ່ນຂໍແຜ່ປັດໄຈເພື່ອສ້າງສາລາໂຮງຄຳນີ້ເນາະ. ມື້ນີ້ຂ້ອຍກໍໄດ້ມີໂອກາດໄດ້ມາຖວາຍເງິນ ກໍເປັນເງິນຈຳນວນໜຶ່ງ ກໍບໍ່ຫຼາຍປານໃດເນາະ ສ່ຳປັດໄຈຂອງຂ້າພະເຈົ້າເອງກັບໝູ່ເພື່ອນເນາະ ທີ່ຢູ່ເມກາຫັ້ນເນາະ ສ່ຽວຈຸ້ມຫັ້ນ ເພິ່ນກໍຝາກເງິນມາເນາະ ໃຫ້ຂ້ອຍເອງໄດ້ມາຖວາຍໃຫ້ແກ່ວັດບ້ານໂຄກເລາະແຫ່ງນີ້. ຖືວ່າກໍດີໃຈຫຼາຍທີ່ໄດ້ມີສ່ວນຮ່ວມໃນການສ້າງສາລາໂຮງຄຳ. ຖືວ່າມັນອາດຈະເປັນເງິນຈຳນວນບໍ່ຫຼາຍກໍຢ່າ ແຕ່ວ່າເຮົາເຕັມໃຈທີ່ຈະໄດ້ຊ່ວຍເຫຼືອເພິ່ນ. ນີ້ກໍຖືວ່າເປັນມື້ດີເນາະ ມື້ງາມມື້ເນາະ ຖືວ່າຂ້ອຍເອງກໍໄດ້ມີໂອກາດໄດ້ມາຖວາຍເງິນສ້າງສາລາໂຮງຄຳເນາະ ຈຳນວນເງິນມອບໃຫ້ທາງຍາທ່ານເພິ່ນເນາະ ຈຳນວນເງິນເນາະ. ເອົ້າ ຂໍອວຍໄຊພອນເດີ ລູກຫຼານຊິມາປະກອບສ່ວນໃນມື້ນີ້ ກໍແມ່ນມື້ຈົບ ມື້ງາມແຫຼະ ມື້ງາມຍາມດີເດີ ໃຫ້ມີອາຍຸໝັ້ນຍືນ ໝັ້ນຍືນເດີ ຊອກເງິນຊອກຄຳໃຫ້ໄດ້ ໃຫ້ຫຼັ່ງໄຫຼມາ ໄປທາງໃດໃຫ້ໄດ້ສົມຄວາມມຸ່ງມາດປາດຖະໜາ. ເອົາ ໂດຍ ສະບາຍດີເດີ ເບິດເທົ່ານັ້ນແຫຼະ. ໂດຍເນາະ ຖືວ່າໄດ້ເດີນທາງມາຮອດແລ້ວ ກໍໄດ້ມອບເງິນເນາະ ສ້າງສາລາໂຮງຄຳເນາະ. ຖ້າວ່າຜູ້ໃດເນາະ ມີໃຈໃສສັດທາ ຢາກບໍລິຈາກເງິນຊ່ວຍເຫຼືອສ້າງສາລາໂຮງຄຳດັ່ງກ່າວນີ້ ກະຕິດຕໍ່ມາເຖິງຂ້າພະເຈົ້າໄດ້ເນາະ ຂ້າພະເຈົ້າຈະພາໄປເນາະ ສະຖານທີ່ບ້ານໂຄກເລາະນີ້ເນາະ ຊິພາທ່ານໄປຖວາຍດ້ວຍຕົວທ່ານເອງເນາະ. ສຳລັບຂ້ອຍເອງຈະບໍ່ຮັບເນາະ ເງິນໂອນເງິນຫຍັງຈະບໍ່ຮັບ ສະນັ້ນຈະພາໄປໄດ້ ໄປຖວາຍດ້ວຍຕົວເອງ. ຊ່ວຍກັນແດ່ເນາະ ຜູ້ໃດປັດໄຈຕາມທ່າແຮງຂອງແຕ່ລະບຸກຄົນເນາະ ເຮັດບຸນນຳກັນເນາະ. ຖືວ່າມື້ນີ້ຂ້ອຍກໍມີໂອກາດ ຂ້ອຍກໍບໍ່ມີຫຍັງຫຼາຍໃນປັດໄຈເນາະ ມີປະກອບສ່ວນ ທັງສ່ຽວຫັ້ນກໍຝາກມາໃຫ້ເນາະ ທັງສ່ຽວຈຸ້ມເນາະ ກັບຂ້ອຍເອງນີ້ແຫຼະເນາະ. ເງິນກໍເງິນເພິ່ນຫັ້ນແຫຼະມາໃຫ້ ແຕ່ວ່າຂ້ອຍກໍຕ້ອງໄດ້ນຳມາ ແລ້ວປະກອບກັນເນາະ ມາຖວາຍເນາະ. ສະນັ້ນບໍ່ມີຫຍັງຫຼາຍເນາະ ຝາກເຖິງເນາະ ໂດຍເນາະ ເຈົ້າ ເດີ ອາຍຸວັນໂນສຸຂັງພະລັງເດີ. ສຳເລັດພາລະກິດໃນການເຮັດບຸນແລ້ວ ສະນັ້ນຂ້ອຍເອງກໍຕ້ອງໄດ້ເດີນທາງກັບສູ່ນະຄອນໄກສອນບາດນີ້. ພົບກັນໃໝ່ຄລິບໜ້າ.